ຊາຍ. ສະບາຍດີພໍ່ແມ່ພີ່ນ້ອງ, ຂ້າພະເຈົ້າ ດີເຈ ທອມ ສີວິໄລ. ມື້ນີ້ທອມພາທ່ານຜູ້ຊົມມາຢູ່ທີ່ຫ້ອງຂາຍລົດໄດຮັນໄຕ້ສອງເນາະ, ເຊິ່ງທອມມາຫຍັງນັ້ນ ໄປຕິດຕາມຮັບຊົມພ້ອມໆກັນເລີຍ. ນີ້ທອມກໍມາຢູ່ທີ່ຫ້ອງຂາຍລົດໄດຮັນສາຂາເຕ້ສອງ. ສຳລັບໂປຣໂມຊັນພິເສດສຸດໃນເດືອນນີ້ກໍຄື ມີສ່ວນຫຼຸດເພີ່ມເຖິງ 80 ລ້ານກີບ. ທ່ານສາມາດຈ່າຍກ່ອນພຽງແຕ່ 10% ກໍສາມາດເອົາລົດໄປຂີ່ໄດ້ທັນທີ, ຜ່ອນຍາວເຖິງ 7 ປີດ້ວຍກັນເລີຍ. ສຳລັບລົດບາງລຸ້ນຂອງລົດໄດຮັນເນາະ, ທ່ານສາມາດລຸ້ນຮັບໂຈກສະຫຼາກ ເພື່ອຮັບສ່ວນຫຼຸດເພີ່ມເຖິງ 6 ລ້ານກີບ. ພຽງແຕ່ທ່ານຈ່າຍກ່ອນພຽງ 20% ກໍຈະບໍ່ມີຜູ້ຄ້ຳປະກັນ ແລະກະແຖມຟຣີປະກັນໄພຊັ້ນໜຶ່ງທັນທີເລີຍ. ໄປເບິ່ງລົດແຕ່ລະລຸ້ນພ້ອມໆກັບທອມກັນເລີຍ. ສຳລັບລົດໄດຮັນ ເອັກສະຕຣີມ ລັກ ຮັບສ່ວນຫຼຸດສູງສຸດ 60 ລ້ານກີບ, ຈ່າຍແຕ່ລະເດືອນພຽງແຕ່ 1,900,000 ກີບ. ລຸ້ນຕໍ່ມາກັບລຸ້ນນີ້ເລີຍ, ລົດໄດຮັນ ແມັກສໂຕ ຮັບສ່ວນຫຼຸດ 10 ລ້ານກີບ, ຈ່າຍແຕ່ລະເດືອນຕ່ຳໆ ພຽງແຕ່ 4 ລ້ານກີບ, ແຖມຟຣີປະກັນໄພຊັ້ນໜຶ່ງໄປເລີຍ. ໄດຮັນ ພຣາມ ຮັບສ່ວນຫຼຸດ 60 ລ້ານກີບ, ພ້ອມຮັບສິດທິພິເສດຈ່າຍກ່ອນພຽງແຕ່ 8 ລ້ານກີບ, ຈ່າຍແຕ່ລະເດືອນຕ່ຳໆ ພຽງແຕ່ 2,400,000 ກີບເທົ່ານັ້ນ. ໄດຮັນ ນິວ ເອັກຕີອອນ ສະປອດ ຮັບສ່ວນຫຼຸດສູງສຸດ 80 ລ້ານກີບ, ຈ່າຍແຕ່ລະເດືອນພຽງແຕ່ 2,600,000 ກີບ. ໄດຮັນ ດີທີ 1 ເປັນລຸ້ນທີ່ຂາຍດີຂອງພວກເຮົາ, ຮັບສ່ວນຫຼຸດສູງສຸດ 40 ລ້ານກີບ, ແຖມຈ່າຍກ່ອນພຽງແຕ່ 5 ລ້ານກີບເທົ່ານັ້ນ, ຈ່າຍແຕ່ລະເດືອນພຽງແຕ່ 2,100,000 ກີບ. ຊຸບເປີວັນ ຮັບສ່ວນຫຼຸດສູງສຸດ 10 ລ້ານກີບ, ຈ່າຍແຕ່ລະເດືອນພຽງແຕ່ 2,200,000 ກີບ. ຕໍ່ກັບລົດບັນທຸກອະເນກປະສົງຂອງພວກເຮົາສອງລຸ້ນນີ້ເລີຍ, ເຊິ່ງຫາກໍເປີດໂຕໃນເດືອນທັນວາ 2017 ທີ່ຜ່ານມານີ້. ເໝາະສົມສຳລັບທຸລະກິດຂະໜາດນ້ອຍ, ກາງ ຫຼືວ່າ SME ແບບນີ້, ບໍ່ວ່າຈະເປັນການບັນທຸກນ້ຳກ້ອນ, ບັນທຸກກະຕຸກນ້ຳ ຫຼືວ່າບັນທຸກວັດສະດຸກໍ່ສ້າງນີ້ ບັນທຸກໄດ້ດີຢ້ຽມເລີຍ. ເພິ່ນມີສອງລຸ້ນໃຫ້ເລືອກໄດ້ແກ່ ລຸ້ນ ນິວ ຊຸບເປີວັນ ຫຼື ລົດບັນທຸກອະເນກປະສົງ. ຊື້ມື້ນີ້ຮັບໄປເລີຍສ່ວນຫຼຸດ 10 ລ້ານກີບ, ຜ່ອນແຕ່ລະເດືອນກໍຖືກແສນຖືກ, ກໍພຽງແຕ່ 2,500,000 ກີບເທົ່ານັ້ນ. ຕົບທ້າຍດ້ວຍລົດ ນິວ D220 ຫຼື ລົດບັນທຸກ D220 ຮັບໄປເລີຍສ່ວນຫຼຸດ 10 ລ້ານກີບ, ຈ່າຍແຕ່ລະເດືອນກໍພຽງແຕ່ 3 ລ້ານປາຍໆ. ສຳລັບທ່ານໃດທີ່ສົນໃຈ ສາມາດເຂົ້າມາຢ້ຽມຊົມໄດ້ທີ່ຫ້ອງຂາຍໄດຮັນ ສາຂາເຕ້ສອງ ຫຼື ໂປລາວແຄທົ່ວປະເທດ. ສາມາດສອບຖາມເພີ່ມເຕີມໄດ້ທີ່ເບີ 020 555 71531, 020 555 71532 ຫຼື ເຟສບຸກແຟນເພຈໄດ້ທີ່ ໄດຮັນ ມໍເຕີ ລາວ ຫຼື ແອັດລາຍໄປທີ່ ໂຄລາວແຄ. ສຸດທ້າຍນີ້ ໂຄສົກທອມຕ້ອງໄດ້ຂໍລາໄປກ່ອນ. ຂໍໃຫ້ທຸກທ່ານໂຊກດີໃນກຸດຈີນປີນີ້. ບາຍບາຍ.